ກໍກຣາບສະບາຍດີ FC ທຸກທ່ານເນາະ. ສຳລັບຕອນເຊົ້າໆ ພີ່ນ້ອງເອີຍ ຕື່ນຂຶ້ນມາຈາກເມື່ອຄືນເນາະ ກໍປະກອບເລັກໆນ້ອຍໆ ຕື່ນເຊົ້າຂຶ້ນມາກໍຢູ່ກັບບຸນຍືນຊັ້ນການສ້າງເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ກໍພີ່ນ້ອງເອີຍ ມື້ນີ້ບັນຍາກາດ ໃຫ້ເບິ່ງບັນຍາກາດແດດອ່ອນໆອອກມາເນາະ. ບັນຍາກາດມັນດີອີ່ຫຼີເດ້ພີ່ນ້ອງເອີຍ. ບັນຍາກາດມັນດີແບບນີ້ນີ້ ການປະກອບເຄື່ອງຍົນນີ້ມັນກໍຕ້ອງໄດ້ຄຸນນະພາບແບບແນ່ນອນເນາະ. ນີ້ເລີຍ ຈັ່ງໃດ ມື້ນີ້ຄວາມສຳເລັດຕ້ອງວ່າຈັ່ງໃດ ຈັກເປີເຊັນມື້ນີ້? ມື້ນີ້ກໍເອົາ 99 ເປີເຊັນ. ເອົາ 99 ເອົາ ມັນຍັງ 1 ເປີເຊັນ ຈົ່ງໄວ້ຫຍັງວະ? ຄືບໍ່ໃຫ້ມັນ 100 ເປີເຊັນເລີຍເນາະ. ກໍມີສອງເຄື່ອງເນາະ ທີ່ກຳລັງຊິບູດເນາະ. ຕົວນີ້ເປັນແຄັດ 320 ເປັນຂອງລົດຈົກເດີ ຕົວນີ້ເດີ. ຕົວນີ້ກໍຫົກສູບຄືກັນ ນີ້ກໍຫົກສູບຄືກັນພີ່ນ້ອງ. ປຶກສາໄດ້ເນາະ ຫຼືວ່າຖ້າໃຜເຫັນຄລິບວ່າມັນບໍ່ຄັກບໍ່ແນ່ບໍ່ໃດກໍຄອມເມັນກັນມາໄດ້ເດີພີ່ນ້ອງເດີ ວ່າເຮັດຈັ່ງໃດ ປະກອບກັນຈັ່ງໃດ ຫຼືວ່າເຮັດວຽກແບບໃດ ກໍອະທິບາຍຊ່ອຍກັນເນາະ. ຈະຈວດກັນໄປທີລະລາຍການເນາະ ກິນທີລະໜ່ວຍພີ່ນ້ອງເອີຍ ຢ່າຊິກິນຫຼາຍໜ່ວຍຫຼາຍ. ເຂົາເອີ້ນວ່າກິນທີລະຄັນທີລະໜ່ວຍນະພີ່ນ້ອງ. ມີຢູ່ 30 ໜ່ວຍເນາະ ຖືວ່າຮັບໂຄງການນີ້ 30 ໜ່ວຍ 30 ໜ່ວຍ ຈັດໄປພີ່ນ້ອງເອີຍ. ເອົາແບບເບົາໆ ເບາະໆເນາະ. ຖ້າໃຜວ່າງໆກໍເຂົ້າມາຫາໄດ້ເນາະ. ຖ້າໃຜຢາກກັນມາແປງລົດບໍ່ ຫຼືວ່າແມ່ນຫຍັງນະພີ່ນ້ອງ ກໍເຂົ້າມາຫາກັນໄດ້ເນາະ. ກໍຖືວ່າເປັນວຽກແບບສະບາຍໆແບບໜຶ່ງເນາະ ກໍບໍ່ມີຫຍັງຫຼາຍເນາະ. ມີລົດຍົກລົງໃຫ້ສະບົກສະບາຍ ມີແຕ່ຫັນເຂົ້າຫັນອອກເທົ່ານັ້ນ. ອາໄຫຼ່ເຂົາເຈົ້າເປັນຄົນຊື້ເອງ ໂອ້ໂຫ ເຂົາເຈົ້າຈັດແຈງໃຫ້ຢ່າງລະອຽດເນາະ. ຢາກໄດ້ຫຍັງແມ່ນແຄ່ຕະດີດນິ້ວມືເນາະ ຕັບວ່າຢາກໄດ້ອັນນີ້ເດີ ແມ່ນເຂົາເຈົ້າວິ່ງໃຫ້ ສະໝຽນເຂົາເຈົ້າລວດເລັວທັນໃຈເນາະ. ເຫຼືອແຕ່ແຄ່ເຮົາວ່າຊິປະກອບໃຫ້ເຂົາເຈົ້າໄດ້ໄວສ່ຳໃດ ປະມານນັ້ນແຫຼະພີ່ນ້ອງເອີຍ. ມັນກໍບໍ່ໄດ້ມີຫຍັງຫຼາຍເດ້ພີ່ນ້ອງເອີຍ. ເອົາຈັດໄປແບບຍາວໆ ຈວດໆ ອະ ປະກອບນີ້ກໍຈັກຊິຖືກບໍ່ຖືກເນາະ. ມົ້ວກັນແລ້ວບັດນີ້ ເອົາໃດຕົວໃດ ນັອດຕົວໃດເປັນຕົວໃດວ່າຊັ້ນເດ້. ອັນດັບແລກກໍຕ້ອງມາຈັດລຽງຊະກ່ອນເພິ່ນວ່າເນາະ ຈັດລຽງຊະກ່ອນວ່າ ໂອ້ ມັນຕ້ອງຈັດແບບນີ້ ຈັດແບບນີ້ ມັນຖືກນັອດກັນລຽບຮ້ອຍ ໄລຍະ ເພາະວ່າຕອນມ້າງນີ້ບໍ່ໄດ້ສົນໃຈແລ້ວ ເອີ້ນວ່າກອງຈົນພູນເນາະ. ກອງຈົນພູນໃສ່ນຳກັນ ຍາວໆກັນໄປ ກອງເຂົ້າໄປເນາະ. ເວລາປະກອບກໍຕ້ອງໄດ້ໃຊ້ກັນເດ້ ຈັກເລັກຈັກນ້ອຍເນາະ. ບັນຫາຈັກໂຕນີ້ແມ່ນແຕກນະພີ່ນ້ອງເດີ. ນີ້ກໍໄດ້ຈອດເອົາ ເບິ່ງເທັກນິກໃນການຈອດນີ້ພີ່ນ້ອງເອີຍ. ບຶ້ຍ ສະຈອນບໍ່ຢູ່ນີ້ ບໍລິສັດເຂົາດ່າຫົວເລີຍພີ່ນ້ອງເອີຍ. ເຮົາກໍວ່າສຸດໃຈແຫຼະ ເຮົາກໍຈັດໄປ ຈັດໄປແບບຄັກໆຢູ່. ກໍຫວັງວ່າມັນກໍຊິຄັກຫັ້ນແຫຼະເນາະ. ກະເປັນຮູບເປັນຮ່າງແລ້ວສຳລັບຈັກໜ້ອຍນີ້ເນາະ. ເຫຼືອແຕ່ແຄ່ເອົາປ້ຳເຂົ້າ ແລ້ວກໍເຄື່ອງຈີນຫ້ອຍມາລັອກຕອກແຕັກເນາະ. ສຳລັບໂຄງການຂອງເຮົາກະໄປເລື້ອຍໆ ໄປເລື້ອຍໆເນາະ. ບໍ່ວ່າຈະເປັນລົດກົນຈັກ ກົນຈັກໜັກ ກົນຈັກເບົາ ຈັດໄປ ນອກສະຖານທີ່ຈັດໄປເນາະ. ໂອ້ ກໍຖືວ່າສຸດໆ ພີ່ນ້ອງເອີຍ. ເອົາ ເຈົ້າພີ່ນ້ອງ ຝາກກົດຕິດຕາມ ກົດໄລ ກົດແຊໃຫ້ກັນເດີ ພີ່ນ້ອງເອີຍ ຢ່າລືມກັນເດ້.